ດີໃຈບໍ່ນ້ອງ? ດີໃຈ. ມາແລ້ວເປັນແນວໃດການປ່ຽນແປງເຮືອນຊານ? ປ່ຽນແປງແຮງ. ປ່ຽນແປງແຮງເນາະ ມີຫ້ອງນ້ຳພ້ອມບັດນີ້ເນາະ. ແມ່ນ. ພີ່ນ້ອງເອີຍເນາະ ເຮືອນກໍນອນບໍ່ລົມບໍ່ພັດແລ້ວບາດນີ້ເນາະ ສະບາຍແລ້ວ ຝົນຕົກກໍບໍ່ຢ້ານແລ້ວພີ່ນ້ອງເອີຍ. ກາບສະບາຍດີ ສະຫວັດດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ ທາງຊ່ອງບ່າວລາວສະຕູດິໂອເດີພີ່ນ້ອງເດີເນາະ. ມື້ນີ້ພີ່ນ້ອງເປີດພາບມາ ເຮົາກະຢູ່ທີ່ເຮືອນຊານຫຼານແປດນ້ອງຫົວເພິ່ນເດີພີ່ນ້ອງເດີເນາະ. ພໍດີວ່າທາງນ້ອງສາວຂອງນ້ອງຫົວເພິ່ນກະເດີນທາງມາຮອດຈອດເຖິງບ້ານເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ກະບໍ່ຮູ້ວ່າເພິ່ນເດີນທາງມາຮອດຈັກໂມງເນາະພີ່ນ້ອງ. ໄປເບິ່ງໜ້າຕາຂອງນ້ອງຫົວນຳກັນເລີຍ ວ່າເພິ່ນຊິເປັນຈັ່ງໃດພີ່ນ້ອງ ຊິຄືກັນກັບເອື້ອຍບໍ່ເນາະ. ໄປເບິ່ງພຸ້ນແຫຼະ ຢູ່ຕຽງນຳກັນ. ອ້າວ ພີ່ນ້ອງເອີຍເນາະ ເປີດພາບມາກໍຢູ່ພີ້ເດ້ບາດນີ້ເນາະ. ສະບາຍດີເດີ ສະບາຍດີເດີເນາະ. ໂອ້ ເປັນແນວໃດພີ່ນ້ອງເອີຍເນາະ? ນ້ອງສາວຂອງນ້ອງຫົວພີ່ນ້ອງເອີຍເນາະ ນ້ອງຈັນເນາະ. ແມ່ນ. ຂໍອະນຸຍາດແດ່ເນາະ. ອໍ ພີ່ນ້ອງເອີຍເນາະ ໃຜງາມພີ່ນ້ອງເອີຍເນາະ. ສູ້ນ້ອງສາວບໍ່ໄດ້ເນາະ. ສູ້ນ້ອງສາວບໍ່ໄດ້ ງາມຄົນລະແບບບໍ່ພີ່ນ້ອງເອີຍເນາະ. ນ້ອງຫົວກັບນ້ອງຈັນອາຍຸເທົ່າໃດແລ້ວເນາະ? 17. 17 ປີບໍ່? ນ້ອງຫົວເທົ່າໃດ? 19. ໂດຍ. ແລະອີກຜູ້ຊາຍອາຍຸເທົ່າໃດ? 10 ປີ. 10 ປີບໍ່ຜູ້ຊາຍ? ຜູ້ຍິງສອງ ຜູ້ຊາຍໜຶ່ງເນາະ. ຜູ້ຍິງສາມ. ສາມເນາະ ແມ່ນແລ້ວເນາະ ຢູ່ພຸ້ນເກັ່ງຫຼວງຜູ້ໜຶ່ງເນາະ. ແມ່ນ. ພີ່ນ້ອງເອີຍເນາະ ໜ້າຕາຄືກັນເບິດບໍ່? ຢູ່ເກັ່ງຫຼວງນະ ອັນຜູ້ຍິງນະ ກັບເຈົ້າ ຫຼືວ່າຄືນ້ອງຈັນບໍ່? ບໍ່ ລາວບໍ່ເຄີຍເຫັນບໍ່? ບໍ່ເຄີຍ ຂ້ອຍບໍ່ເຄີຍ ເຄີຍເຫັນແຕ່ລູກລາວ. ລາວມາຕິມື້ນັ້ນ? ມື້ໃດ? ລາວເຄີຍມາບໍ່? ອັນ ມາຫຸດເຂົ້າຕອນນັ້ນເດ້ ໄປຫຸດເຂົ້າຊ່ອຍລຸງຂ້ອຍ. ບໍ່ອອກຊ່ອງໃຜ? ຊ່ອງໃຜ? ຢູທູບນີ້ລາວເຄີຍອອກນຳຊ່ອງໃຜ ເອື້ອຍເຈົ້າ? ບໍ່ຈື່ຄືກັນ. ແຕ່ວ່າລາວເຄີຍອອກບໍ່ ຫຼືວ່າບໍ່ເຄີຍອອກ? ບໍ່. ເອົ້າ ກໍບໍ່ເຄີຍເຫັນລາວມາຈັກເທື່ອ. ລາວມາຕອນລາວຂັບລົດຫັ້ນ ຊ່ອງບ່າວໄລຢູ່. ອອກຊ່ອງບ່າວໄລພາລຸຍ. ນີ້ໜ້າຈະແມ່ນ. ບໍ່ ໜ້າຕາຄ້າຍໆຄືເຈົ້າ ຫຼືຄ້າຍນ້ອງຈັນ? ອ້າວ ບາດນີ້ ເດີນທາງມາຮອດຈັກໂມງເນາະ? ປະມານ 7 ໂມງ. ມາຮອດ 7 ໂມງ ຮອດເຊໂປນ 7 ໂມງບໍ່? ແມ່ນ. ໃຜໄປຮັບ? ເຈົ້າຄືເກົ່າ? ໂດຍ. ຫຍັບໃກ້ໆກັນແດ່ນ້ອງເນາະ ບາງທີນ້ອງເພິ່ນເວົ້າອາດຊິບໍ່ໄດ້ຍິນເດ້ພີ່ນ້ອງເອີຍເນາະ. ນ້ອງຈັນນີ້ເຄີຍມື້ນັ້ນນະ ໂທມາມື້ນັ້ນເນາະ ໂທມາແຫຼະ ບ່າວບຸນບ້ານປ່າເພິ່ນເອົາໃຫ້ເບິ່ງຢູ່ພີ່ນ້ອງເອີຍເນາະ ເອົາໃຫ້ເບິ່ງໃນໂທລະສັບ ແຕ່ວ່າມັນກໍຊິບໍ່ເຫັນຄັກປານໃດພີ່ນ້ອງເອີຍເນາະ ແຕ່ວ່າມື້ນີ້ເຫັນຕົວຈິງໝົດແລ້ວເນາະ. ເປັນຈັ່ງໃດພີ່ນ້ອງເອີຍ ໜ້າຕານີ້ຄືແບບຄືກັນບໍ່ກັບນ້ອງຫົວພີ່ນ້ອງເອີຍເນາະ? ຂ້ອຍວ່າກໍຊິຄ້າຍໆຄືກັນຢູ່ເນາະ ແຕ່ເວລານ້ອງຍິ້ມນະ ຢາກຄ້າຍໆຄືກັນກັບນ້ອງພອນຢູ່ ນ້ອງພອນອັນນັ້ນນະ ລູກນ້າບ່າວເຈົ້າລະວ່ານະ. ແມ່ນ. ເພາະວ່າເພິ່ນເປັນພີ່ນ້ອງກັນພີ່ນ້ອງເອີຍເນາະ ກໍຄືໆແດ່ເນາະ ແຕ່ວ່າຄວາມສູງຄວາມອີ່ຫຍັງນີ້ສ່ຳກັນເນາະ ເຈົ້າກັບນ້ອງເນາະ. ໂອ້ ແມັດເທົ່າໃດເຈົ້າ ແມັດເທົ່າໃດເນາະ? 148. 148 ບໍ່ຮອດຕິ 150 ເຈົ້າ ຄືກັນບໍ່ໄດ້ແທກ. ກໍຊິສູສີເນາະ ກໍແບບ ແຕ່ວ່ານ້ອງເພິ່ນນີ້ຊິຜອມກວ່າເອື້ອຍໜ້ອຍໜຶ່ງເນາະ. ນ້ອງຫົວນີ້ກໍ ຕອນມາມື້ແລກຄືວ່າເຈົ້າ ຄືວ່າອ້ວນເດ້ຕອນນັ້ນເນາະ ອ້ວນບໍ່ນ້ອງຫົວ? ແມ່ນ. ແຕ່ວ່າຫຸ່ນເພິ່ນເລີ່ມລົດລົງມາແລ້ວພີ່ນ້ອງເນາະ. ເພິ່ນວ່າເຂົ້າຍາມເຊົ້າເພິ່ນບໍ່ຄ່ອຍຢາກ ເພິ່ນວ່າເພິ່ນຢາກລົດຫຸ່ນ ເພິ່ນວ່າ ຄັນຫຸ່ນບໍ່ດີເນາະ. ພີ່ນ້ອງເນາະ ເປັນຜູ້ສາວເນາະ ກໍຢາກຮັກສາແລ້ວເນາະ ຫົວເນາະ. ບໍ່ ຕອນເຮົາໄປຢູ່ນຳເຂົາເຈົ້າ ເຮົາກິນແບບເຮົາກິນອາຫານຕະຫຼອດເດ້ ເຮົາກໍເລີຍຕຸ້ຍ. ແບບເຮົາຢູ່ ກິນຊີ້ນຕະຫຼອດຕິ? ກິນຊີ້ນ ແບບເຮົາຢູ່ໃນຮົ່ມຕະຫຼອດເນາະ ເຮົາຢູ່ບ່ອນສະບາຍ ເຮົາກໍຕຸ້ຍໄວ. ແມ່ນ ຄົນເຮົານະ ຄັນວ່າໄປຢູ່ບ່ອນມັນດີ ກິນດີຢູ່ດີ ກໍຄືວ່າແຫຼະ ຕຸ້ຍ ພີ່ນ້ອງເອີຍເນາະ. ຄັນວ່າໃຜຕຸ້ຍງ່າຍນີ້ ແຮ່ງຕຸ້ຍງ່າຍເນາະ. ນ້ອງແຮ່ງກະເຕກຢູ່ ແຮ່ງຊິຕຸ້ຍ. ຖ້າໄດ້ໄປຢູ່ນີ້ ແຮ່ງຊິຕຸ້ຍງ່າຍ. ມັກບໍ່ຕຸ້ຍ? ບໍ່. ບໍ່ຢາກຕຸ້ຍບໍ່? ຢາກຈ່ອຍ. ຢາກຈ່ອຍ ແຕ່ວ່າອົດເຂົ້າບໍ່ໄດ້. ເວລາມານະກິນຕະຫຼອດກັບທີມງານເນາະ ຈັກປີ້ງໝູປີ້ງໄກ່ ພີ່ນ້ອງເອີຍເນາະ. ໂອ້ຍ ຊິອົດເຮັດຫຍັງເດ້ ຕຸ້ຍກໍຕຸ້ຍແຫຼະ. ຕຸ້ຍກໍບໍ່ງາມແລ້ວເນາະ. ຢ້ານບໍ່ງາມບໍ່? ມື້ໃດໄປຢ້ຽມພໍ່ບາດນີ້? ເບິ່ງລອງອາທິດໜ້າ ບາງທີກໍສຸບໍ່ບຸນຂຶ້ນມາລອບໜ້າລະ ເຂົາເຈົ້າລົງໄປກໍຊິລົງໄປພ້ອມເພິ່ນເລີຍ. ຊິຕິດເຄາະຕິດລົດລົງໄປນຳເພິ່ນ ບາດແລເຮົາກໍມາເອງບາດ. ແມ່ນ. ບາງທີ ໄປນອນບໍ່ ຫຼືວ່າຄືທີ່ເວົ້າວ່າໄປແລ້ວກໍເຊົ້າແລ້ວກໍເຢັນກັບບໍ່? ຖ້າວ່າໄດ້ກັບລົດ ຂີ່ລົດເອງ ຈ້າງລົດເອົາກໍໄປກັບ. ແຕ່ຊິກັບນຳບ່າວບຸນ ນັ້ນເຂົາເຈົ້າກັບມາຕອນສວຍເດ້ ໜ້າຊິໄດ້ໄປນອນ. ເພາະວ່າເວລາກັບບ້ານນີ້ ທີມງານຊິແບບວ່າ ບາງທີນະ ພີ່ນ້ອງ ອອກຈາກນີ້ 10 ໂມງ 11 ໂມງແບບນີ້ເນາະ ໄປຮອດພຸ້ນກໍຄ່ຳແລ້ວເນາະ ເຮົາກໍຕ້ອງໄປຫາບ້ານພັກນອນແບບນີ້ເນາະ. ພີ່ນ້ອງເອີຍ ດີໃຈບໍ່ນ້ອງ? ດີໃຈ. ມາແລ້ວເປັນແນວໃດການປ່ຽນແປງເຮືອນຊານ? ປ່ຽນແປງແຮງ. ປ່ຽນແປງແຮງເນາະ ມີຫ້ອງນ້ຳພ້ອມບັດນີ້ເນາະ. ແມ່ນ. ພີ່ນ້ອງເອີຍເນາະ ເຮືອນກໍນອນບໍ່ລົມບໍ່ພັດແລ້ວບາດນີ້ເນາະ ສະບາຍແລ້ວ ຝົນຕົກກໍບໍ່ຢ້ານແລ້ວ ພີ່ນ້ອງເອີຍ. ຍາມໜາວກໍບໍ່ໜາວແລ້ວບັດນີ້ເນາະ. ກໍໄດ້ຍິນວ່າເມື່ອວານນີ້ ບ່າວບຸນເພິ່ນກໍແຈ້ງມາອີກບໍ່? ໂດຍ. ແຈ້ງມາເລື່ອງເຈາະນ້ຳເຈາະຫຍັງນີ້ບໍ່? ໂດຍ. ຄົບແລ້ວບໍ່ບັດນີ້? ຄົບແລ້ວ. ພີ່ນ້ອງເອີຍເນາະ ກໍດີແລ້ວບັດນີ້ເນາະ ມີແຕ່ລໍທີມງານມາຄົບກັນບັດນີ້ເນາະ. ໂດຍ. ແລ້ວກໍລົງມືເຈາະນ້ຳເຈາະຫຍັງແຫຼະ ພີ່ນ້ອງເອີຍເນາະ. ຕົກລົງມື້ນັ້ນນະ ເຈົ້າຍ່າງເລາະເບິ່ງນະ ເລາະຊິເຈາະໝ່ອງໃດໜອງຫົວ? ກະວ່າຊິເຈາະບ່ອນນັ້ນ. ໃຊ່ ນູນເທິງນັ້ນ. ແມ່ນ ແຕ່ກະ ບໍ່ ອ້າຍວ່າກະເຈົ້າຕ້ອງຍາມເບິ່ງກ່ອນຢູ່ແລ້ວ ເຂົາວ່າເນາະ. ແມ່ນ. ເພາະວ່າເພິ່ນເຈາະ ເພິ່ນບໍ່ເຈາະໄປຊີ້ຊົ່ວຢູ່ແລ້ວ ເພິ່ນເຈາະວ່າ ນ້ຳມັນມີບ່ອນໃດບ່ອນໃດຫັ້ນນະ. ຄັນວ່າເຈາະແລ້ວລົງໄປມັນບໍ່ມີນ້ຳກໍເສຍເວລາເພິ່ນອີກເນາະ. ແມ່ນ. ແຕ່ວ່າອັນນີ້ຄືແບບດິນກໍຖືວ່າແບບກໍກວ້າງເຕີບຢູ່ພີ່ນ້ອງເນາະ. ແຕ່ວ່າຮອດພຸ້ນເນາະ ແລ້ວກໍຮອດໝ່ອງພື້ນນະແມ່ນບໍ່? ພື້ນທີ່ວ່າແມ່ນບໍ່ຄົວ? ບໍ່ ຮອດບ່ອນຕາກເຄື່ອງ. ອໍ ໝ່ອງເຈົ້າຕາກເຄື່ອງປະຈຳນັ້ນ. ໂດຍ. ຮອດຫັ້ນເນາະ. ແຕ່ວ່າມຸມນັ້ນມັນຄືຊັດຂຶ້ນໄປເທິງຈັ່ງຊັ້ນຊະເນາະ. ແຫຍ່ຂຶ້ນໄປຈັ່ງຊັ້ນ ມັນເປັນແບບໃດ ອັນດິນ? ຮະ? ຫັກໄປທາງພີ້ແລ້ວ. ດິນມັນເປັນຕົວແອວໄດ໋ນີ້ນະ ນີ້ ນີ້ ມັນຂຶ້ນໄປຮອດຕົ້ນລະມົດພັດເວີະລົງມາແບບນີ້ເນາະ. ແບ່ງກັນແບບວ່າບໍ່ອັນນັ້ນບໍ່? ໂດຍ ຮອດຕົ້ນອັນນັ້ນ. ພາກັນກິນເຂົ້າແລ້ວ? ໂດຍ. ຮະ? ກິນແລ້ວ. ບໍ່ໄດ້ພານ້ອງໄປຫາໜໍ່ໄມ້ບໍ່? ຢູ່ພຸ້ນກໍກິນບໍ່ໜໍ່ໄມ້? ບໍ່. ບໍ່ຄ່ອຍໄດ້ກິນບໍ່? ແມ່ນ ເພາະວ່າມີແຕ່ຜັກກັບຊີ້ນ ແລ້ວກໍມີຫຼາຍຢ່າງແຫຼະ. ກໍຄືແບບຢູ່ໃນເມືອງເນາະ. ແມ່ນ. ບ້ານເຮົາ ເຮົາເຮັດງານບ້ານແລ້ວຫວາ? ງານບ້ານ ແລ້ວກໍເອົານ້ອງນຳ. ນ້ອງໃຫຍ່ປານໃດເນາະ? ຜູ້ໜຶ່ງອັນປະມານ 3 ປີປາຍ ແລ້ວຜູ້ໜຶ່ງ 1 ປີປາຍ. 3 ປີກັບປີປາຍ. ແມ່ນ ຜູ້ໜຶ່ງອັນ ຜູ້ຍິງເບິດບໍ່? ຜູ້ຍິງເບິດທຸກຄົນ? ຜູ້ຊາຍ. ຜູ້ຊາຍ. ແມ່ນ. ຜູ້ຊາຍເບິດສອງເລີຍ? ແມ່ນ. ໂອ້ ຂີ້ດື້ບໍ່? ຂີ້ດື້. ຂ້ອຍວ່າຜູ້ຊາຍຂະໜາດຜູ້ຍິງຍັງຂີ້ດື້ເນາະ ປີປາຍນີ້ຍັງບໍ່ໄດ້ເວົ້າ ພີ່ນ້ອງເອີຍ ແມ່ນບໍ່ຫົວ? ໂອ້ ເຮັດງານລ້ຽງນ້ອງນີ້ຍອມຮັບເລີຍ ແຕ່ວ່າໃຜໃຈບໍ່ອົດທົນນີ້ແບບ ຢູ່ບໍ່ໄດ້ດອກເນາະ ຖ້າເຈີລູກແບບເຖົ້າແກ່ແບບຂີ້ດື້ແບບນີ້ນະ ພີ່ນ້ອງເອີຍເນາະ. ມັນຕ້ອງມີຄວາມອົດທົນສູງເນາະ ແມ່ນບໍ່ເນາະ? ແມ່ນ. ພີ່ນ້ອງເອີຍເນາະ ຄົນງານຈັກຄົນຫັ້ນເນາະ? ສອງຄົນກັບຂ້ອຍກັບໝູ່ຂ້ອຍ. ໝູ່ເຈົ້າຄົນບ້ານໃດ? ບ້ານດຽວກັນນີ້ແຫຼະ ແຕ່ວ່າເຂົາເຈົ້າກໍ ບ້ານລາວຢູ່ນອກ. ເຂົາເຈົ້າກໍມາຄືກັນບໍ່? ແມ່ນ. ອໍ ກໍຄືແບບບ້ານເພິ່ນກໍຫຼັງໃຫຍ່ບໍ່? ກໍບໍ່ໄດ້ໃຫຍ່ປານໃດ ສອງຊັ້ນ. ເຮືອນສອງຊັ້ນ. ແມ່ນ ແຕ່ບໍ່ມີຄົນຢູ່ ມີແຕ່ສາມແມ່ລູກລາວ. ສອງຊັ້ນນີ້ວ່າບໍ່ໃຫຍ່ບໍ່? ກໍວ່າຄົນບໍ່ຄ່ອຍໄດ້ຢູ່ເດ້. ອໍ ແບບເວລາເຮົາທຳຄວາມສະອາດອີ່ຫຍັງ ມັນກະບໍ່ໄດ້ຫຍຸ້ງຍາກປານໃດລະຫວາ? ແມ່ນ. ກໍຖືວ່າຢູ່ໄດ້ເນາະ. ໂດຍ. ເພິ່ນຫາຄົນງານຫາກະໄດ້ບໍ່? ເຈົ້າຈັ່ງໄດ້ມາ? ແມ່ນ. ໂອ້ ເງິນເດືອນແພງປານໃດເນາະ? 2 ລ້ານ 5. 2 ລ້ານ 5. ແມ່ນ. 2 ລ້ານ 5 ນີ້ກໍຄືແບບເພິ່ນກະໃຫ້ກິນຢູ່ນຳເພິ່ນເນາະ. ແມ່ນ. ເພາະວ່າງານບົງງານບ້ານເດ້ເນາະ. ແມ່ນ ເຮັດກິນໃຫ້ນ້ອງລາວ ເຮັດກິນໃຫ້ລູກລາວ ແລ້ວກະເຮັດກິນໃຫ້ລາວນຳ. ເວລາລາວບໍ່ໄດ້ກິນເຂົ້າຢູ່ນອກ. ເງິນເດືອນກໍ 2 ລ້ານ 5 ເນາະນ້ອງເນາະ. ແມ່ນ. ກັບ ໂອ້ ກໍຖືວ່າແພງເຕີບຢູ່ໄດ໋ເນາະ. 2 ລ້ານ 5 ກໍເບິ່ງປະມານ 4000 4000 5000 ປະມານ 5000 ພີ່ນ້ອງເນາະ ເກືອບ 5000 ບາດເນາະ ເງິນເດືອນເນາະ. ມັນກໍກຸ້ມກິນຢູ່ບໍ່ແຕ່ລະເດືອນ? ກຸ້ມຢູ່ ແຕ່ວ່າເຄື່ອງເຮົາໃຊ້ນີ້ມັນບໍ່ກຸ້ມ. ເພາະວ່າເຮົາໃຫ້ແມ່ນຳເດ້ ແມ່ຊື້ອັນນັ້ນເຂົ້າກິນແຕ່ເກົ່ານະ. ແຕ່ຕອນນັ້ນກໍຄືແບບ ເພາະວ່າເຮົາຍັງບໍ່ໄດ້ຮູດເຂົ້າເນາະ. ແມ່ນ. ໄປຊື້ເຂົ້າກິນຕອນທີມງານບໍ່ໄດ້ເຂົ້າມາຫັ້ນນະ ພີ່ນ້ອງເອີຍເນາະ. ຕ້ອງຝາກເງິນມາໃຫ້ແມ່ຊື້ເຂົ້າແດ່ເນາະ. ແມ່ນ. ກະສອບໜຶ່ງກະ 500,000 600,000 630,000 ແບບນີ້ນະ ພີ່ນ້ອງເອີຍ. ກະຊ່ວງນີ້ກະໄຄແດ່ໜ້ອຍໜຶ່ງເນາະ ເພາະວ່າຮູດເຂົ້າເນາະ. ໄດ້ຫຼາຍເຕີບຢູ່ເນາະ ປະມານ 10 ປາຍກະສອບ ພີ່ນ້ອງເອີຍເນາະ. ກະພຸ້ນແຫຼະ ຈົນຮອດເດືອນເມສາຮອດບໍ່ເນາະ? ຊ່ວງສົງການນີ້ຮອດບໍ່ ເຂົ້າ 10 ກະສອບ? ບໍ່ຮອດບໍ່? ຕ້ອງຫາມາເພີ່ມອີກເນາະ. ແມ່ນ. ກິນເຂົ້າຫຼາຍນ້ອງຫົວເນາະ. ເອົາອອກນ້ອງຫົວ ພີ່ນ້ອງເອີຍ. ກໍແມ່ນຄວາມນ້ອງເພິ່ນຢູ່ ບໍ່ກຸ້ມດອກພີ່ນ້ອງ ເພາະວ່າກະສອບໜຶ່ງເຮົາສີນີ້ ເວລາເຮົາສີອອກມານີ້ ມັນກໍບໍ່ໄດ້ຫຼາຍປານໃດເນາະ. ແມ່ນ. ພີ່ນ້ອງເອີຍເນາະ ມັນໄດ້ຢູ່ປະມານ 30 ຫາ 40 ກິໂລນີ້ ປະມານນີ້ແຫຼະເນາະ. ເພື່ອຊິສິ້ນເດືອນບັດນີ້ເນາະ ເຮົາໜຶ້ງກິນຄູ່ມື້ບັດນີ້ ພີ່ນ້ອງເອີຍເນາະ ມັນກໍບໍ່ກຸ້ມກິນແຫຼະ. ອັນນີ້ລາວໄປຮູດມາໃໝ່ບໍ່ຊັ້ນນີ້ນະເນາະ? ບໍ່ ຮູດແຕ່ຕອນນັ້ນ ແຕ່ວ່າບໍ່ໄດ້ເອົາຂຶ້ນເທິງເຮືອນ. ອໍ ປະໄວ້ຢູ່ຕາລ່າງນີ້. ໂດຍ. ເອົາ ຍັງບໍ່ໄດ້ໄປຮູດບໍ່ຕູ້? ປ້າ ນ້ຳຍັງຂຶ້ນຫຼາຍ ຍັງບໍ່ທັນໄດ້ລົງ ນ້ຳບັກຫຼາຍ. ຫວຽດນ້ຳຖ້ວມ ຫວຽດນ້ຳຖ້ວມ ພີ່ນ້ອງເອີຍເນາະ. ກໍເບິ່ງຂ່າວຢູ່ເນາະ ແບບວ່າພາຍຸແບບຝົນຕົກ ຂະໜາດແມ່ນ້ອງນ້ຳລາວໄປຂາຍເຄື່ອງຍັງມາບໍ່ໄດ້ ຫຼາຍມື້ແລ້ວ ແບບວ່າມັນຂ້າມມາບໍ່ໄດ້ ພີ່ນ້ອງເອີຍເນາະ. ກັບບ້ານເຮົານີ້ກໍຍັງໂຊກດີຢູ່ ແຖວບ້ານຊຸມເຈົ້າມັນກໍຍັງບໍ່ຖ້ວມເນາະ. ຊາດແຕ່ເກົ່າປະມານ 10 ປີບໍ່ ທີ່ວ່ານ້ຳຖ້ວມ 10 ປີ ຫຼື 10 ປາຍປີທີ່ແລ້ວ ນ້ຳຖ້ວມບ້ານເຈົ້າ. ເຄີຍຖ້ວມຢູ່ລະຫວາ? ເຄີຍ. ນ້ຳຈາກເຊໂຕນັ້ນບໍ່? ແມ່ນ. ແຕ່ວ່າປີນີ້ບໍ່ປານໃດເນາະ. ກໍໄຄແດ່ຢູ່ ພີ່ນ້ອງເອີຍເນາະ. ຄັນວ່ານ້ຳຖ້ວມ ນ້ອງຫົວຊິພາກັນໄປຢູ່ທາງໃດອີກ? ອອກຈາກບ້ານກໍບໍ່ໄດ້ເນາະ. ລອຍຫຼິ້ນນ້ຳຢູ່ນີ້ແຫຼະເນາະຫົວເນາະ. ມັນຖ້ວມສູງສຸດເທົ່າໃດກໍຫົວ? ພຽງນີ້. ພຽງອັນ ໂອ້ ເຮົາລົງມານີ້ສະແດງວ່າຖ້ວມຮອດຫົວເຮົາພຸ້ນແຫຼະນີ້ເນາະ. ຈັກມື້ມັນບົກຫານ້ອງ? ປະມານ 3-4 ມື້. 3-4 ມື້. ປວດໜັກປວດເບົາໄປຢູ່ໃສບັດນີ້? ເນາະ ຊ່ວງນ້ຳຖ້ວມກໍອອກໄປຫຼີ່ຢູ່ເນາະ. ອໍ ກໍຄືແບບເຮົາບໍ່ໄດ້ຢູ່ໃນນີ້. ແມ່ນ. ກໍຄືຊາວບ້ານອອກໄປຢູ່ພຸ້ນເບິດ. ແມ່ນ. ມັນຖ້ວມຮອດໃສ? ຮອດບໍ່ໂຮງຮຽນ? ຮອດ. ແຕ່ວ່າຂຶ້ນໄປແຖວຮອດໂຮງຮຽນມັນກໍບໍ່ໄດ້ເລິກປານໃດລະຫວາ? ກໍເລິກຢູ່. ຊຸມເຈົ້າໄປຢູ່ເຮືອນໃຜຢູ່ນອກ? ເຮືອນ ຮືອນພີ່ນ້ອງ. ຕ້ອງຢູ່ພຸ້ນໄດ໋ເນາະ ເພາະວ່າ ແມ່ນ ຢູ່ນີ້ຢູ່ບໍ່ໄດ້ແລ້ວເນາະ ເພື່ອໃຫ້ນ້ຳມັນລົງຈຶ່ງໄດ້ເຂົ້າມາ. ໂອ້ ພີ່ນ້ອງເອີຍເນາະ ຄັນແນມມີໂທລະສັບແຕ່ກີ້ຖ່າຍໄວ້ຄືຊິຄັກເນາະ. ເຮົາບໍ່ເຄີຍເຫັນເດ້ເນາະ. ກໍມີຢູ່ໂທລະສັບຕອນນັ້ນ ແຕ່ວ່າໄຟດັບ ບໍ່ມີແບັດ ໄຟດັບ ໄຟດັບ ເຈົ້າມີໂທລະສັບ? ມີ. ຕອນນັ້ນໃດ? ມີຢູ່. ຕອນນັ້ນເຈົ້າອາຍຸເທົ່າໃດ? ນ້ຳຖ້ວມ ຮະ ຈັກປີ? ປະມານ 10 10 ເທົ່າໃດ? ແຕ່ປີ 2021 ພຸ້ນແຫຼະ ປີ 2021 ຫຼືວ່າປີ 2019 ປະມານ. ຮະ? ນ້ຳຖ້ວມຫັ້ນນະ ຕອນແຕ່ປີ 2018 ປະມານນັ້ນແຫຼະ. 18 ຫຼື 10 18 ຫຼືອັນ 19 ປະມານນັ້ນແຫຼະ. 19 19 21 22 23 24 25 ກໍບໍ່ຮອດແຕ່ຫາ ປະມານ 6-7 ປີ. ແມ່ນ. ເຈົ້າປ່ອຍນ້ຳອອກມາ ນ້ຳເຂື່ອນບໍ່? ແມ່ນ. ຕະກີ້ເນາະ ກໍເລີຍຖ້ວມເນາະ. ອ້າວ ພີ່ນ້ອງເອີຍເນາະ ໜ້າຕາ ລາວເຂົ້າໂຮງຮຽນຫ້ອງໃດກໍນ້ອງ? ມ.1 ອອກແລ້ວ ຊິເຂົ້າ ມ.1 ແຕ່ອອກແລ້ວ. ຕອນນັ້ນໃດ? ບໍ່ມີລົດ. ແມ່ນ. ໄປເຂົ້າ ມ.1 ນີ້ເຂົ້າຢູ່ໃສ? ເມືອງຈັນ. ເມືອງຈັນ ອັນຢູ່ໃກ້ໆກັບບ້ານແກ່ງຈອງນັ້ນເນາະ. ແມ່ນ. ໂອ້ຍ ປ້າ ເພື່ອຊິຮອດພຸ້ນກໍໄກເຕີບເນາະ ສົມມຸດວ່າເຮົາຊິຍ່າງໄປກໍໄດ້ເນາະ. ແມ່ນ. ກໍຕ້ອງຕື່ນແຕ່ 5 ໂມງເນາະ ບໍ່ 5 ໂມງກໍ 6 ໂມງນີ້ຍັງບໍ່ທັນຢູ່ເນາະ ເພາະວ່າເພິ່ນຊິຮອດ. ນ້ອງຫົວຈັກຫ້ອງໃດ? ປ.3 ປ.3 ອ່ານອອກຂຽນເປັນ? ອອກຂຽນເປັນຢູ່. ພາສາໄທກໍໄດ້ຢູ່ເນາະ. ໂດຍ. ນ້ອງຄືຊິໄດ້ຢູ່ເຈົ້າເນາະ ພາສາໄທ. ພາສາໄທນີ້ໄດ້ເບິດ. ໄດ້. ເກັ່ງເນາະ. ຢາກໄປຢູ່ບໍ່ໄທ? ຢາກໄປ. ໄປເຮັດວຽກ? ແມ່ນ. ບໍ່ຢ້ານບໍ່? ຢ້ານຢູ່ ແຕ່ວ່າເຮົາຫາເງິນເດ້. ແຕ່ຢາກໄປເນາະ. ແມ່ນ. ເພື່ອຄອບຄົວ. ແມ່ນ. ພີ່ນ້ອງ ແມ່ນແຫຼະ ຄວາມນ້ອງເພິ່ນຢູ່ເນາະ ເພາະວ່າຢູ່ບ້ານເຮົານີ້ກໍຮູ້ຢູ່ວ່າຄ່າແຮງມັນບໍ່ໄດ້ແພງເນາະ. 2 ລ້ານນີ້ 2 ລ້ານນີ້ ກໍແນວວ່າເຮົາຢູ່ກິນເອງນີ້ແຮງບໍ່ພໍກິນໄດ໋ພີ່ນ້ອງເອີຍເນາະ. ບັດສິ້ນເດືອນມາບັດບໍ່ເຫຼືອເງິນບັດນີ້ເນາະ. ແມ່ນ. ແບບຫຼາຍໆຄົນເພິ່ນກໍເຫັນນະ ເພິ່ນກໍບໍ່ຢາກເຮັດງານຢູ່ລາວ ເພິ່ນກໍສ່ວນໃຫຍ່ໄປເຮັດຢູ່ໄທເບິດ. ຂັ້ນຕ່ຳກໍຢູ່ໄທນີ້ປະມານ 9,000 ຫາ 10,000 ກໍປະມານ ຖ້າຕີໃສ່ເຣດປັດຈຸບັນນີ້ກໍຢູ່ບ້ານເຮົານີ້ປະມານ 6 ລ້ານ 7 ລ້ານເນາະ ຢູ່ໄທນະ. ຄະແນນວ່າໄປຖືກບ່ອນດີ 10,000 ກວ່າບາດກໍຫ້ອຍ ໄດ້ຫຼາຍແລ້ວເນາະຫົວເນາະ ປະມານລະດັບ 10 ລ້ານພຸ້ນແຫຼະຂຶ້ນໄປເນາະ. ຢູ່ບ້ານເຮົາພັດ 2 ລ້ານ 2 ລ້ານ ຫຼືວ່າ 2 ລ້ານ 5 ແບບນີ້ນະພີ່ນ້ອງເອີຍເນາະ. ແຕ່ວ່າຄືນ້ອງເພິ່ນເປັນຜູ້ສາວບັດນີ້ ກໍຕ້ອງມີເຄື່ອງສຳອົງສຳອາງ ຫຼືວ່າແບບເສື້ອພຸງເສື້ອຜ້າແບບນີ້ເນາະ. ຄັນວ່າແບບຄົນທີ່ວ່າບໍ່ປະຢັດຫັ້ນນະເນາະ ມັນກໍບໍ່ພໍໃຊ້ເນາະຫົວເນາະ. ແມ່ນ. ພີ່ນ້ອງເອີຍເນາະ ຄືເຈົ້າແຕ່ລະເດືອນໄດ້ເທົ່າໃດຊະ ຕອນເຈົ້າໄປເຮັດຫົວ? ໃສ່ເຄື່ອງສຳອາງນີ້ນະ. ບໍ່ວ່າເງິນທີ່ເຫຼືອຈາກການເຮົາເຮັດວຽກ ແບບວ່າເຮົາຫັກອອກທຸກຢ່າງແລ້ວ ເວລາສິ້ນເດືອນມາຫັ້ນນະ. ແບບເງິນເດືອນອອກ 2 ລ້ານ 5 ລະ ໂອນໃຫ້ແມ່ 2 ລ້ານ ເອົາໄວ້ 5 ແສນ. ກໍຄືອັນນີ້ຄືເຮັດງານບ້ານນີ້ເນາະ. ແບບວ່າເຮົາບໍ່ໄດ້ເຮັດງານບ້ານເດ້ບາດນີ້ ສົມມຸດວ່າເອົາຄ່າຫ້ອງນີ້ ເອົາຄ່າກິນນີ້ ເອົາ ບໍ່ເຄີຍເຮັດວຽກແນວນັ້ນ. ແຕ່ວ່າ ມີແຕ່ເຮັດວຽກຢູ່ນຳເຂົາເຈົ້າ ກິນນຳເຂົາເຈົ້າ. ສ່ວນໃຫຍ່ກໍເຮົາມີແຕ່ຫາເອົາວຽກແບບນັ້ນເນາະ. ແມ່ນ. ເພາະວ່າຄັນວ່າເຮົາຊິໄປຢູ່ຕ່າງຫາກ ຄືແບບຄ່າຢູ່ຄ່າກິນນີ້ກໍຈະແບບແຕ່ລະເດືອນນີ້ກໍເບິດໄປແລ້ວພີ່ນ້ອງເອີຍເນາະ. ຄືເຈົ້ານະ ຕອນນັ້ນເຮັດນຳກັນແມ່ນບໍ່ ກັບນ້ອງເຈົ້ານີ້? ບໍ່ ຫາກເຮັດຄົນລະບ່ອນ. ແມ່ນ. ແຕ່ວ່າເຮັດງານບ້ານຄືກັນ. ແມ່ນ. ເອົານ້ອງບໍ່ຕອນນັ້ນ? ບໍ່ໄດ້ເອົາ. ແມ່ນ ເຮັດແຕ່ວຽກບ້ານ. ແຕ່ວ່ານ້ອງຈັນນີ້ເຮັດເອົາງານນ້ອງເນາະ ແລ້ວກໍງານບ້ານພ້ອມເນາະ ແບບວ່າບວກກັນເລີຍນີ້ເນາະ. ແມ່ນ. ຕື່ນແຕ່ຈັກໂມງນ້ອງເຮັດວຽກ? ປະມານ 6 ໂມງຈັບນີ້ແຫຼະ. 6 ໂມງ. ແມ່ນ ຄັນວ່າເຮັດກິນຍາກໜ້ອຍໜຶ່ງກະປະມານ 5 ໂມງ. ເຮັດຫຍັງໃຫ້ເຂົາເຈົ້າກິນແຕ່ລະມື້? ປະມານຂົ້ວຊີ້ນ ແລ້ວກະເຮັດໄຂ່ພະໂລ້ ແລ້ວກະໝູປີ້ງ ປະມານນີ້. ເຮັດໄຂ່ພະໂລ້ກໍເປັນບໍ່? ເປັນ. ໂອ້ ເຂົາສອນເດ້. ອໍ ແຕ່ວ່າກໍເຂົາເຈົ້າກໍກິນໄດ້. ແມ່ນ. ເດ້ ເອື້ອຍເຈົ້າຕຳບັກຫຸ່ງໃຫ້ກິນ ລົດຊາດ ພີ່ນ້ອງເອີຍເນາະ ແບບວ່າຊິຫວານຢ່າງດຽວນ້ອງຫົວນີ້ ກະໝົກໜໍ່ໄມ້ກະໂອເຄຢູ່ ລາວອັນໝົກໃຫ້ກິນ ພີ່ນ້ອງເອີຍເນາະ ກັບແກງໜໍ່ໄມ້ກະໂອເຄຢູ່ ຜ່ານຢູ່ເນາະ ແຕ່ວ່າຕຳບັກຫຸ່ງນີ້ ລາວຊິເອົາແຕ່ຜູ້ດຽວລາວ. ປາຊິແມ່ນຊິແກງໃຫ້ກິນ. ຮະ? ປາຊື້ມາ. ອໍ ເຈົ້າຊິແກງປາສູ່ທີມງານອ້າຍກິນບໍ່? ແມ່ນ. ໃຫ້ ເອົ້າ ລອງສະບາຍ ຝີມື. ກໍຄືແບບຢູ່ໃນບ້ານເຈົ້າກໍເຄີຍເຮັດບໍ່? ເຮັດຢູ່ເຮັດກິນຢູ່ບໍ່? ແບບວ່າອາຫານລາວໆ ແບບບ້ານເຮົານີ້ນະ ເຈົ້າບໍ່ເຄີຍເຮັດ? ກໍເຮັດແຕ່ແກງໜໍ່ໄມ້. ແກງໜໍ່ໄມ້ ເປັນພວກປາພວກຫຍັງບໍ່ເຄີຍແກງ? ແລ້ວຈັ່ງຊິແກງເປັນຊະບັດນີ້? ກໍຢູ່ນຳເຂົາເອງ ເພາະວ່າເຮົາຮຽນນຳເຂົາ. ອໍ ຮຽນຈາກເຂົາເຈົ້າມາ ແລ້ວຊິເອົາມາເຮັດສູດຢູ່ບ້ານເຮົາ. ແມ່ນ. ອໍ ຊິມາລອງເບິ່ງ. ແມ່ນ. ເນາະ ຊິໃຫ້ທີມງານລອງຊິມເບິ່ງເນາະ. ແມ່ນ. ວ່ານ້ອງເພິ່ນຊິເຮັດຜ່ານບໍ່ ເພາະວ່ານ້ອງເພິ່ນນະເຄີຍເຮັດໃຫ້ເຈົ້ານາຍຢູ່ວຽງຈັນກິນແລ້ວເນາະ. ເຂົາເຈົ້າກໍຍ້ອງຢູ່ບໍ່ວ່າແຊບ? ຍ້ອງຢູ່. ຍ້ອງຢູ່ເນາະ. ແມ່ນ. ກໍຜ່ານຢູ່ເນາະ ໄດ້ຢູ່ເນາະ ແຕ່ວ່າມາຢູ່ບ້ານເຮົາກໍມັນຊິແຕກຕ່າງກັນເດ້ເນາະ ມັນບໍ່ໄດ້ມີອັນ ບໍ່ໄດ້ມີຄົບທຸກ ມັນບໍ່ໄດ້ມີຄົບເດ້ ມັນມີແຕ່ປາແດກເນາະ. ເອົາປາແດກປຸງນີ້ກໍໂອເຄຢູ່ ຄັນແນວວ່າມີນະ ມັນກໍບໍ່ໄດ້ແບບໃສ່ອີ່ຫຍັງຫຼາຍແກງປາເນາະ ໃສ່ແຕ່ປາແດກແປ້ງນົວ ແລ້ວກໍໝາກພິກອີ່ຫຍັງ ແລ້ວກໍເປັນພວກຜັກພວກຫຍ້າ ແຄ່ນັ້ນກໍຈົບເນາະ ອາຫານບໍ່ໄດ້ມີຫຍັງຫຼາຍພີ່ນ້ອງ. ຄັນວ່າເຮົາຢາກແຊບກໍໃສ່ແປ້ງນົວໃຫ້ມັນຊິລະລາຍນິດໜຶ່ງເນາະ ຢ່າໄປເພີ່ມໃສ່ໄດ້ເກືອນະ ເວລາເຮົາແກງນະ ໃສ່ເກືອກ່ອນບໍ່ໄດ້ ເພາະວ່າມັນຊິເຄັມເນາະ ມັນແກ້ບໍ່ໄດ້. ເຄັມເຮົາໃສ່ປາແດກນຳເນາະ. ແມ່ນ ເຮົາແກ້ບໍ່ໄດ້ຢູ່ແລ້ວເຄັມນະພີ່ນ້ອງເອີຍເນາະ. ມີແຕ່ເຮັດຈາງໄປກ່ອນເນາະ ເທົ່ານັ້ນ ບໍ່ໄດ້ມີຫຍັງຫຼາຍເນາະ ບໍ່ເນາະ. ເນາະ ອ້າວ ມື້ນີ້ໄດ້ເຫັນໂຕນ້ອງເພິ່ນເປັນໆແລ້ວ ບັດນີ້ນ້ອງຈັນ ພີ່ນ້ອງເອີຍເນາະ. ນ້ອງຈັນ ຈັນຫຍັງລະ? ຊື່ຈັນລະລານີ້ບໍ່? ຈັນທິດາ. ຈັນທິດາ. ໂອ້ ຊື່ລາວງາມເນາະ ເຈົ້າຄືຊື່ຫົວ. ໂອ້ຍເນາະ ນ້ອງມະນີແສງເນາະ ປ່ຽນຊື່ໃໝ່ແລ້ວ. ນ້ອງມະນີແສງນີ້ກໍ FC ກໍວ່າ ໂອ້ ຊື່ແບບງາມຫຼາຍພີ່ນ້ອງເນາະ ແບບວ່າເປັ່ງປະກາຍແສງເດ້ເນາະ ຈາກທີ່ແບບຫົວວ່າຊັ້ນ ຫົວນີ້ຈັກແປວ່າສັງດອກ ຫົວນີ້ບໍ່ຈັກພີ່ນ້ອງ ຫົວຫຼືວ່າຮົ້ວ. ໂອ້ຍ ເຂົ້າມາຕອນແລກໆ ບ່າວຈັນເຫັນວ່ານ້ອງຫົວບໍ່? ເຈົ້າ ເຈົ້ານ້ອງຫົວເນາະ. ແມ່ນ. ບ່າວບຸນ ບ່າວບຸນບ້ານປ່າມັກຮ້ອງເຈົ້າຫົວ ຫົວ. ແຕ່ວ່ານ້ອງຫົວລາວອາລົມດີພີ່ນ້ອງເອີຍເນາະ. ປ່ຽນມະນີແສງແລ້ວບັດນີ້ເນາະ ນ້ອງມະນີກໍໄດ້ເນາະ. ນ້ອງມະນີກັບນ້ອງຈັນເນາະ ຈັນທິດາ. ໂອ້ ພີ່ນ້ອງເອີຍເນາະ ນາມສະກຸນບໍ່ ຈັນທິດານີ້? ບໍ່ເນາະ ກໍຄືແບບເພີ່ມມາຊື່ໆເນາະ. ນາມສະກຸນວິໄລທອງ. ວິໄລທອງ. ໂດຍ. ໂອ້ຍ ງາມເນາະ ນາມສະກຸນກໍໄດ້ ວິໄລທອງເນາະ. ຂອງແມ່ຫຼືຂອງພໍ່? ຂອງແມ່ຂອງພໍ່ຄືກັນ. ອ້າວ ບາງທີອັນພໍ່ກໍຕ່າງຫາກ ແມ່ກໍຕ່າງຫາກ ແຕ່ວ່າເຮົາມາຢູ່ນຳກັນແລ້ວກໍໃຊ້ລວມກັນແຫຼະ ພໍ່ກັບແມ່. ບາງທີ ເບິ່ງໃນປຶ້ມສຳມະໂນຄົວ ນາມສະກຸນວິໄລທອງ. ອໍ ໂອເຄ ໂອເຄເນາະ. ແຕ່ວ່າອັນຊຸມເຈົ້ານີ້ມີປຶ້ມສຳມະໂນຮຽບຮ້ອຍເນາະ. ໂດຍ. ສາມາດເຮັດບັດປະຊາຊົນໄດ້ເນາະພີ່ນ້ອງ. ຢາກໄປໄທ ຢາກໄປຫຍັງກະມີແຕ່ເອົາປຶ້ມສຳມະໂນຄົວແລ້ວກະແລ່ນເລີຍເນາະ. ເຮັດແລ້ວກະໄປທ່ຽວຕ່າງປະເທດ. ເອົາ ຢາກໄປຕ່າງປະເທດກະເຮັດພາສປອດແລ້ວກະໄປໂລດແຫຼະ. ເມືອງໄທ ຍັງບໍ່ມີເງິນເຮັດບັດ. ເມືອງໄທເມືອງນອກ ກະແນວ ຢູ່ພີ້ເຂົາເຈົ້າກໍບໍ່ຄ່ອຍໄດ້ມີຄົນເຮັດພາສປອດປານໃດເນາະ ຫົວເນາະ. ແມ່ນ. ເພາະວ່າເຂົາເຈົ້າບໍ່ໄດ້ຄ່ອຍໄປອັນຕ່າງປະເທດນະເນາະ. ແມ່ນ. ແລ້ວສ່ວນໃຫຍ່ເຂົາເຈົ້າກໍເຮັດງານຢູ່ນີ້ ຢູ່ໃນໂຮງງານນີ້ພີ່ນ້ອງ. ບາງທີກໍຢູ່ໂຮງງານມັນຫັ້ນເນາະ. ແມ່ນ. ບໍ່ໄດ້ໄປຂ້າມໄປຝັ່ງໄທຫັ້ນນະ. ມັນເພາະເຂດຊຸມເຮົາ ຢູ່ບ້ານຊຸມເຮົາ ມັນຢູ່ໃກ້ເດ້ ຢູ່ໃກ້ແມ່ນ້ຳຂອງເດ້ ຢູ່ໃກ້ມຸກດາຫານ. ມີແຕ່ຄົນໄປໄທເບິດ. ໃນໝູ່ບ້ານຂ້ອຍໄວລຸ້ນຄືແບບນີ້ ແທບຊິບໍ່ໄດ້ມີໃດ ແບບເຂົາເຈົ້າໄປເຮັດວຽກຢູ່ໄທເບິດ. ຍາມບຸນນີ້ຈັ່ງມາເຫັນກັນ. ຍາມບຸນປີໃໝ່ສົງການນີ້ ຄືແບບບຸນປະຈຳປີນີ້ ບຸນບັ້ງຟອກບັ້ງໄຟນີ້ ເຂົາເຈົ້າຈັ່ງຫຼັ່ງມາ. ມາແລ້ວກໍມາຈັດ ໂອ້ຍ ແຕ່ລະຄົນເຂົາເຈົ້າໄປເຮັດວຽກຢູ່ໄທ ເຂົາເຈົ້າບໍ່ຢາກກັບຮອດບ້ານເນາະ. ແມ່ນ ບາງຄົນນະບໍ່ກັບ ຢູ່ປະມານເປັນ 10 ປີ ບາງຄົນນະ. ແມ່ນ. ຈົນໄດ້ເຮືອນໄດ້ຊານ ແບບເຮືອນຫຼັງ ເຂົາເຈົ້າໄປຢູ່ໄທ ເຂົາເຈົ້າວ່າ ອ້າຍຢູ່ປະມານ 10 ກວ່າປີ ຂ້ອຍນີ້ຢູ່ໄທນະ ຢູ່ 10 ກວ່າປີ ໄດ້ເຮືອນໄດ້ຫຍັງແລ້ວກໍມາບາດນີ້. ຜູ້ໃດທີ່ວ່າໄດ້ໄປແລ້ວຈົນບໍ່ຢາກກັບຮອດບ້ານ. ໂອ້ຍ ໄປບາງຄົນແບບຕິດໄຟແສງສີ ບາງຄົນແບບວ່າມ່ວນເດ້ ແບບມັນມີທຸກຢ່າງເດ້ຢູ່ເມືອງໄທເນາະ. ແບບວ່າເຈົ້າເວລາວັນຢອກວັນຢຸດເຈົ້າກໍໄປຫຼິ້ນໄປທ່ຽວ ໄປທ່ຽວໂຮງທ່ຽວ ອັນທ່ຽວຫ້າງ ກໍຄືກັນແຫຼະກັບວຽງຈັນ. ຊຸມເຈົ້າກໍໄປຢູ່ບໍ່? ບໍ່ຄ່ອຍ ທ່ຽວຢູ່ບໍ່? ຢູ່ຫ້າງຢູ່ຫຍັງຫັ້ນໃດ? ແມ່ນ ບໍ່ຄ່ອຍໄດ້ໄປ. ຢູ່ແຕ່ໃນເຮືອນນີ້ນະ? ມີແຕ່ເຮົາອອກໄປຊື້ເຄື່ອງສຳອາງນີ້ແຫຼະ. ຢູ່ແຖວໃດຫັ້ນນ້ອງ? ຢູ່ແຖວບ້ານດຸງ ເມືອງໄຊທານີ. ແຖວບ້ານດຸງ. ແມ່ນ. ເມືອງໄຊທານີ. ແມ່ນ. ນະຄອນຫຼວງເນາະ. ແມ່ນ. ໃກ້ໆກັບຄິວລົດນັ້ນແຫຼະ. ໃກ້ໆກັບຄິວລົດ ອັນລົດເມມາບ້ານນີ້. ແມ່ນ. ແບບວ່າອະນຸນີ້ກໍໄປບໍ່? ອະນຸສາວະລີນີ້ໄປບໍ່? ບໍ່ເຄີຍໄປ ບໍ່ເຄີຍໄປ. ບໍ່ເຄີຍໄປເລີຍ? ແມ່ນ ມີແຕ່ອອກໄປຊື້ເຄື່ອງສຳອາງ. ທາດຫຼວງນີ້ກໍບໍ່ໄດ້ໄປ? ບໍ່. ສະແດງວ່າບໍ່ຮອດວຽງຈັນເດ້ນີ້ເນາະ. ເພາະວ່າອັນນັ້ນ ປະຕູໄຊອີ່ຫຍັງນີ້ແຫຼະພີ່ນ້ອງ ບ່ອນສະຖານທີ່ແບບ ອັນຄົນມັກໄປຖ່າຍຮູບໄປອັນນັ້ນເນາະ ນ້ອງຫົວເນາະ. ແມ່ນ. ແຕ່ວ່ານ້ອງຫົວໄປບໍ່? ໄປ. ເຄີຍໄປຢູ່? ເຄີຍ. ອັນປະຕູໄຊກໍໄປ ໄປ ພະທາດຫຼວງກໍໄປ. ແມ່ນ. ແຕ່ວ່ານ້ອງຈັນນີ້ ຕອນ ແລ້ວກໍ ເອົາ ບໍ່ຄ່ອຍໄດ້ໄປ. ບໍ່ມີເວລາເນາະ. ຕອນບຸນທາດຫຼວງກໍໄດ້ໄປ. ປະຕູໄຊກໍເຄີຍໄປຫຼິ້ນ. ເດືອນນີ້ເດ້ເຂົາເຈົ້າສະເຫຼີມສະຫຼອງເນາະ. ແມ່ນ ວັນທີ 1 ຈົນຮອດວັນທີ 5 ເຂົາເຈົ້າຫຼິ້ນ. ໂອ້ ຢາກໄປເດ້ເນາະ ເຮັດແນວໃດເນາະ. ບໍ່ມີເງິນຈະໄປຫຼິ້ນ. ມີເງິນກໍໄປໄດ້ຢູ່ເນາະ ພີ່ນ້ອງເອີຍເນາະ ໄປ ວ່າຮອດວັນທີເທົ່າໃດກໍຫົວ? ຮອດວັນທີ 5. ຮອດວັນທີ 5 ບໍ່? ແມ່ນ. ໂອ້ ກໍເລີ່ມແຕ່ວັນທີ ໃກ້ແລ້ວເດ້ນີ້ ເຂົາເຈົ້າເລີ່ມແບບອັນນັ້ນແຫຼະເນາະ ແບບວ່າເລີ່ມ ວັນທີ 29 ແລ້ວ ຂາຍເຄື່ອງຂາຍຫຍັງແຫຼະເນາະ. ຕັ້ງແຕ່ເກີດມາເປັນຄົນນີ້ບໍ່ເຄີຍໄປ ບໍ່ເຄີຍໄປອັນບຸນພະທາດຫຼວງຈັກເທື່ອໃດ ຂ້ອຍນີ້ ພີ່ນ້ອງເອີຍເນາະ. ມັນຄືວ່າແຫຼະເນາະ ພີ່ນ້ອງ ແບບວ່າເຮົາບໍ່ເຄີຍໄປແຫຼະ ເຮົາກໍບໍ່ໄດ້ໄປເນາະ. ມ່ວນແຮງ ຄົນຫຼາຍ. ຄືແບບເຈົ້ານີ້ເຄີຍຫຼິ້ນມາແລ້ວເນາະ? ເຄີຍໄປຢູ່ຕອນບຸນທາດຫຼວງຫັ້ນ. ຕອນນັ້ນເຈົ້າຢູ່ໃສ? ຢູ່ວຽງ. ຢູ່ວຽງເນາະ. ໂດຍ. ຕອນເຂົາເຮັດບຸນ ພໍດີນ້ອງລົງໄປ ຫາກໍຢູ່ 4 ມື້ລະ ເຂົາເຈົ້າເຮັດບຸນເລີຍ ກໍເລີຍໄດ້ໄປ ໄປແຕ່ໄປ ໄປຖືກຈັງຫວະພໍດີເລີຍເນາະ. ໄປ 5 ໂມງ 6 ໂມງ ເຂົາເຈົ້າມາຮັບແລ້ວ ບໍ່ໄດ້ໄປຕົວະ. ຍັງເລາະແປັບດຽວກໍໄດ້ກັບແລ້ວ. ບໍ່ ຄືໄດ້ເລາະໜ້ອຍແທ້? ແບບຕອນນັ້ນນັ້ນເຮັດວຽກເອົາຄົນເຖົ້າເດ້ ເບິ່ງຄົນເຖົ້າ. ເຂົາເຈົ້າກໍເລີຍບໍ່ໃຫ້ປະ ບໍ່ໃຫ້ປະລາວຢູ່ຜູ້ດຽວ ກໍເລີຍໄດ້ກັບໄວ. ກໍເລີຍບໍ່ມ່ວນຊ້ຳເນາະ. ອ້າວ ໂອເຄຊະພີ່ນ້ອງເອີຍເນາະ ຝົນເລີ່ມມາອີກແລ້ວເນາະ. ບໍ່ໄດ້ຢຸດໄດ້ຢ່ອນເລີຍ ຝົນກໍໄດ້ ຈັກມື້ໃດຊິເຊົາພີ່ນ້ອງເອີຍເນາະ. ທາງນ້ອງສາວນ້ອງຫົວເພິ່ນກະມາຮອດບ້ານຢ່າງປອດໄພພີ່ນ້ອງເອີຍເນາະ. ກະມີແຕ່ລຸ້ນຕອນຕໍ່ໄປວ່າເພິ່ນຊິເປັນຈັ່ງໃດ ເພິ່ນໄປຢ້ຽມພໍ່ເພິ່ນກັບມາເນາະ. ທາງນ້ອງຫົວນ້ອງຈັນພີ່ນ້ອງເອີຍເນາະ ແລະກະທາງແມ່ເພິ່ນເນາະ ສີ່ຄົນໄປເນາະ. ໂດຍ. ຢູ່ພຸ້ນນະບໍ່ໄດ້ໄປນຳບໍ່? ຍັງບໍ່ຮູ້. ແຕ່ວ່າຄັນແນມໄປກໍຕ້ອງໃຊ້ຄ່າໃຊ້ຈ່າຍຫຼາຍເນາະ. ຫຼາຍຄົນພໍສົມຄວນຢູ່ໃດ໋ພີ່ນ້ອງເອີຍເນາະ. ວ່າຮອບໜ້ານີ້ວ່າຊິລົງໄປແລ້ວວ່າຊັ້ນເນາະ. ມື້ນີ້ວັນອັງຄານເນາະ. ວັນພຸດ. ຮະ? ວັນພຸດ. ວັນພຸດນະມື້ນີ້. ແມ່ນ. ໂຢ ແມ່ນບໍ່? ເອົ້າ ແມ່ນບໍ່ນ້ອງຫົວ? ເອີ ວັນພຸດແລ້ວເນາະ ລົງມື້ລົງວັນແລ້ວ ຂ້ອຍມາຢູ່ດົນແລ້ວ ມາຢູ່ຫຼາຍມື້ແລ້ວເນາະ. ຊິວັນພຸດແລ້ວມື້ນີ້ເນາະ. ແມ່ນ. ປ້າ ພີ່ນ້ອງເອີຍເນາະ ວັນພຸດ ຂ້ອຍມາວັນພະຫັດ ມື້ນີ້ວັນພຸດ ວັນພະຫັດ ປ້າ ຄົບອາທິດໜຶ່ງແລ້ວພີ່ນ້ອງເອີຍເນາະ. ມື້ນີ້ຄົບທິດພໍດີເລີຍເນາະ. ຊິໄດ້ເມືອບ້ານແລ້ວຊະນີ້ ພີ່ນ້ອງເນາະ. ກະໃກ້ໆຊິ ເບິ່ງ ມື້ນີ້ວັນທີ 29 ເນາະ 29 30 ວັນທີ 1 ເອົ້າ ວັນທີ 31 ພຸ້ນແຫຼະຈັ່ງຊິກັບ ພີ່ນ້ອງເອີຍເນາະ. ມື້ນີ້ 29 ເດ້ ກັບບ້ານກັບສິ້ນເດືອນພໍດີເລີຍ ພີ່ນ້ອງເອີຍເນາະ. ໄປຫາເບີກເງິນເດືອນກ່ອນເນາະ. ເອົາ ໄວ້ພໍ້ກັນໃໝ່ພີ່ນ້ອງ ຢູ່ດີມີແຮງ. ຖ້າກິນແກງປານ້ອງຈັນເພິ່ນ ພີ່ນ້ອງເອີຍເນາະ ວ່າຊິອອກມາເປັນຈັ່ງໃດເນາະ. ຖ້າຊິມຢູ່ນຳຊ່ອງໃຜກໍໄດ້ເດີພີ່ນ້ອງເດີເນາະ. ຄັນວ່າຊ່ອງບ່າວໄລເຂົ້າມາທັນກະຢູ່ທາງຊ່ອງບ່າວໄລເນາະ ຫຼືວ່າບ່າວບຸນສາລະວັນ ຫຼືວ່າໝູ່ຄູ່ເນາະ ເຂົ້າມາກະຖ້າເບິ່ງນຳກັນຫັ້ນແຫຼະເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງ. ຂອບຄຸນຫຼາຍໆເນາະ ທີ່ຕິດຕາມ. ໄປນ້ອງທັງສອງ ສະບາຍດີ ສະບາຍດີ FC ພີ່ນ້ອງເອີຍເນາະ ເບິດສູ່ຜູ້ສູ່ຄົນເນາະ.